ຖ່າຍອີກ ບາດໜຶ່ງອີກ ໄປລົງຖ່າຍແລ້ວຢູ່ນຳ ຢູ່ບ້ານນີ້ເບິດຫວາ? ເຈົ້ານ້ອງຢູ່ບ້ານນີ້ຫວາ? ໄດ້ຢູ່ ໄດ້ ໄດ້ຢູ່. ຊື່ຫຍັງເຈົ້າ? ລາ ຊື່ລາ. ຢູ່ບ້ານນີ້ບໍ່? ຢູ່ບ້ານໜອງປາດ. ແຕ່ວ່າເຄີຍ ຄືວ່າເຫັນຢູ່ນ້ຳຢາງຕອນນັ້ນ ໄປເປີດຮ້ານບໍ່? ຄືວ່າໄປຮຽນເສີມສວຍຢູ່. ອໍ ໄປຮຽນເສີມສວຍ. ອໍ ເພິ່ນໄປຮຽນເສີມສວຍທຸກຄົນ. ເພິ່ນກຳລັງໄປຮຽນມາໄດ້ ກໍຊິມາພັດທະນາບ້ານນັ້ນແຫຼະ ມາເຮັດວຽກເຮັດງານຢູ່ ໃຫ້ເຂົາເຫັນຄວາມງາມເລີຍເນາະ. ນີ້ ໂອເຄ ເອົາເລີຍ ເອົາເລີຍ ເອົາເປັນແລ້ວ ສາມ ສະບາຍດີທຸກຄົນ. ເພາະວ່າເກັດຕົກຈາກງານບຸນນອບເປເຈົ້າ ຢູ່ເມືອງວຽງທອງ ແຂວງບໍລິຄຳໄຊ ແຕ່ວ່າຕອນນີ້ຄືຢູ່ບ່ອນງານໃຫຍ່ເຂົາເຈົ້າປິດໄປແລ້ວເນາະ ແຕ່ວ່າແບບຄົນໃນບ້ານຫັ້ນນະ ເຂົາເຈົ້າກໍກັບມາຫຼິ້ນບ້ານໃຜບ້ານມັນ ບ້ານໃດຍັງຢາກຫຼິ້ນກໍຍັງຫຼິ້ນຢູ່. ນີ້ແມ່ຄ້າເດີ ນີ້ເຂົາເຈົ້າຕຳສົ້ມບັກຫຸ່ງຢູ່ຕໍ່ໜ້າໂຮງຮຽນບ້ານໜອງປາດ ເມືອງວຽງທອງ ແຂວງບໍລິຄຳໄຊ ບ້ານຂ້ອຍນີ້ແຫຼະ. ເຫັນບໍ່ ຜູ້ສາວຍັງຫຼິ້ນໝາກຄອນຢູ່ພຸ້ນ. ດຽວບ່າວຝົນຊິເຂົ້າໄປສຳພາດເພິ່ນເນາະ ໄປຫຼິ້ນນຳເພິ່ນ ໄປສຳພາດເພິ່ນ ໄປເບິ່ງຜູ້ສາວວ່າມີຜູ້ສາວຫຼາຍບໍ່. ແຕ່ຄັນວ່າມີຫຼາຍ ມື້ແລງດຽວຊິແຕ່ງຊຸດມົ້ງອີກ ມາຖ່າຍຄລິບມາຫຼິ້ນນຳເພິ່ນທຸກຄົນ. ໄປນຳກັນ ໄປເບິ່ງສາວມົ້ງເດີ. ນີ້ທຸກຄົນ ເຫັນບໍ່ ອັນນີ້ຄືສາວມົ້ງຢູ່ບ້ານນີ້ເດີທຸກຄົນເດີ. ເຂົາເຈົ້າມາຫຼິ້ນຢູ່ເດີ່ນໂຮງຮຽນ ໂຮງຮຽນຢູ່ບ້ານນີ້ແຫຼະ. ສະບາຍດີ ສະບາຍດີສາວໆ. ນີ້ສາວມົ້ງ ມີແຕ່ສາວນ້ອຍກຳລັງຂຶ້ນໃໝ່. ນີ້ ອ້າຍບ່າວ ຜູ້ບ່າວ ມາແຕ່ບ້ານໃດຜູ້ບ່າວ? ຮະ ມາແຕ່ບ້ານໃດ? ນາຊວງ. ເອີຍ ບ່າວນາຊວງມາຫຼິ້ນສາວໜອງປາດເດີ. ຖ່າຍລະ ເຂົ້າໄດ້ ບໍ່ເປັນຫຍັງ ຜູ້ງາມປານນັ້ນຊິອາຍຫຍັງເນາະ. ບໍ່ຕ້ອງອາຍໜ້ານະເນາະ ງາມຢູ່ເນາະ. ນີ້ ມາເບິ່ງຜູ້ສາວນີ້ ກຸ່ມນີ້ບັດນີ້. ໂອ້ ມີແຕ່ຄົນງາມໆເດີ ຜູ້ສາວມົ້ງເຮົາເດີ. ບໍ່ໄດ້ເວົ້າຂີ້ຕົວະເດ້ທຸກຄົນ ເບິ່ງແມ ສາວມົ້ງມີແຕ່ຄົນງາມໆອີ່ຫຼີ. ອັນນີ້ເຂົາເຈົ້າຄື ເຂົາເຈົ້າເລີກຢູ່ນ້ຳຢາງແລ້ວ ເຂົາເຈົ້າກໍມາຫຼິ້ນຕໍ່ຢູ່ບ້ານເນາະ ສາວຢູ່ບ້ານໜອງປາດເຮົານີ້ແຫຼະ. ຮະ ສາວມົ້ງສວຍບໍ່? ໂອ້ ສວຍ ງາມຫຼາຍ ມີແຕ່ຜູ້ງາມ ໆ. ເຂົາເຈົ້າມາຕີກ້ອງດີ. ຊິອາຍຫຍັງເນາະ ໃຫ້ເຂົາເຫັນຄວາມງາມເລີຍເນາະ. ນີ້ ທຸກຄົນ ງາມອີ່ຫຼີ ຍອມຮັບເລີຍສາວມົ້ງທຸກຄົນ. ຂ້ອຍລົງໄປນ້ຳຢາງກໍມີແຕ່ຜູ້ງາມໆ ມາບ້ານເຮົານີ້ ກໍມີແຕ່ຜູ້ງາມໆ. ຍິ້ມ ຍິ້ມໃສ່ກ້ອງໜ່ອຍຄົນງາມ ຍິ້ມແດ່. ຊິອາຍຫຍັງ ລົງນ້ຳຢາງ ອ້າຍກໍໄປເຕັ້ນນຳສາວມົ້ງຫຼາຍໆຢູ່. ເອົ້າ ຄືພາກັນໜີ ຫຼິ້ນນຳຜູ້ບ່າວກ່ອນຕິ. ຄົນງາມອີ່ຫຼີເດ້ ສາວມົ້ງເຮົາບ້ານເຮົາເດີ. ອັນນີ້ສາວມົ້ງບ້ານຂ້ອຍເລີຍແຫຼະນີ້ ນ້ອງໆຢູ່ບ້ານຂ້ອຍເລີຍ. ສາວມົ້ງຢູ່ບ້ານໜອງປາດນີ້ແຫຼະ. ນ້ອງໆ ໜ້າຈະແມ່ນລຸ້ນດຽວກັນ ອາຍຸ 14 15 16 ປີເນາະ ປະມານ 14 15 ເນາະ 15 16 ນັ້ນແຫຼະ. ຢູ່ບ້ານນີ້ເບິດຫວາ? ເຈົ້ານ້ອງຢູ່ບ້ານນີ້ຫວາ? ຢູ່ບ້ານນີ້ເບິດເນາະ ຜູ້ສາວເນາະ. ມີແຕ່ຜູ້ບ່າວບ້ານອື່ນມາຫາ ຜູ້ບ່າວບ້ານອື່ນມາຫາ. ນ້ອງໆເຂົາເຈົ້າຍັງຢາກອາຍໜ້ອຍໜຶ່ງ ເພາະວ່າສອງສາມຄົນມື້ວານຄືບໍ່ເຫັນເຂົາເຈົ້າມາເລີຍ ສາວອັນທີ່ວ່າໄປເຮັດງານຢູ່ວຽງຫັ້ນນະ. ຄົນຜູ້ນີ້ນະ ຜູ້ນີ້ຖືກຕາຂ້ອຍຫຼາຍ ຜູ້ນີ້ເດ້. ນີ້ງາມໆ ນີ້ ນີ້ ໜ້າຕາ ກໍ ງາມ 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 ງາມ. ສາວມົ້ງງາມຢູ່ແລ້ວ ສາວມົ້ງນະ. ບໍ່ຄືສາວລາວ ສາວລາວ ສາວຊົນເຜົ່າຂ້ອຍນີ້ມີແຕ່ຜູ້ຂີ້ຮ້າຍ ແຕ່ວ່າກໍງາມຢູ່ ແຕ່ງາມຄົນລະຢ່າງ ເວົ້າຫຍອກຊື່ດອກ. ສາວມົ້ງກໍງາມແບບໜຶ່ງ ສາວລາວກໍງາມແບບໜຶ່ງ. ສາວມົ້ງນະງາມແບບເກົາຫຼີ. ຫຼິ້ນເລີຍ ດຽວອ້າຍຖ່າຍເອົາ ຫຼິ້ນເລີຍ ຫຼິ້ນນຳຜູ້ບ່າວເລີຍ ບໍ່ເປັນຫຍັງ. ໄປແມ່ ໄປຫຼິ້ນ ນັ່ງຫຼິ້ນ ສາວ ຫຼິ້ນນຳຜູ້ບ່າວແມ່ ດຽວອ້າຍຖ່າຍເອົາ ໄປ ໄປເປົ່າລູກປໍ ປໍປໍ ປໍປໍເນາະ ປໍປໍ ໄປປໍປໍ. ນີ້ ຢູ່ເດີ່ນໂຮງຮຽນນີ້ແຫຼະ ແຕ່ວ່າມັນກໍແບບເຂົາເຈົ້າຄວັນຫຼົງຈາກບຸນນອບເປເຈົ້າໃຫຍ່ຢູ່ນ້ຳຢາງຫັ້ນນະ ເຂົາເຈົ້າກໍມາຫຼິ້ນຕໍ່ຢູ່ບ້ານ. ທຸກຄົນ ນ້ອງຄົນນີ້ໜ້າຮັກແຮງ ງາມແຮງນ້ອງຄົນ ເອີນ. ໃກ້ຊິແລ້ວແລ້ວເນາະ. ມື້ໃດຈັ່ງຢ່າແທ້ນີ້? ບໍ່ທັນຢ່າງ່າຍບໍ່? ຫຼິ້ນໄດ້ເບິດເດືອນນີ້ບໍ່? ໂອ້ ຮ້ອນແທ້. ຢູ່ບ້ານນີ້ແຫຼະ. ບໍ່ ຢູ່ບ້ານນີ້ແຫຼະ ມາຖ່າຍອີກບາດໜຶ່ງອີກ ໄປລົງຖ່າຍແລ້ວຢູ່ນ້ຳຢາງ ມາຖ່າຍອີກບາດໜຶ່ງ. ກູກູ ກູກູ ກູກໍອົດເອົາແມ່ເປັນຜູ້ສາວນະ. ທຸກຄົນ ດຽວຈັກໜ້ອຍກໍມາຖ່າຍອີກເດີ. ດຽວໄປເບິ່ງເຂົາຕ່ອຍໝາກຂ່າງກ່ອນ ຢູ່ລຸມ ຢູ່ພຸ້ນ ເຫັນບໍ່ ພວກຜູ້ຊາຍເຂົາເຈົ້າຕີໝາກຂ່າງ ແຕ່ວ່າງານເກັບຕົກຈາກງານເກົ່ານະ. ດຽວໄປເບິ່ງເນາະທຸກຄົນ. ນີ້ ຢູ່ນີ້ຍັງແຂ່ງໝາກຂ່າງຢູ່ໄດ໋ ແບບເຂົາເຈົ້າແຂ່ງຫຼິ້ນຢູ່ບ້ານຕ່າງຫາກນະທຸກຄົນ. ໂອ້ ມີຄົນຖືປືນເດີ ຢູ່ພຸ້ນເດີ ແຕ່ວ່າຖ່າຍບໍ່ໄດ້ເດີທຸກຄົນເດີ ປືນເດີ ມັນຈະຕິດລິຂະສິດ ມັນຈະຕິດກົດຊຸມຊົນຂອງຢູທູບ ເຮົາບໍ່ສາມາດໄປຖ່າຍໄດ້ເດີທຸກຄົນ. ອັນນີ້ຄືງານເກັບຕົກເອີຍ ງານເກັບຕົກຈາກງານບຸນໃຫຍ່ຫັ້ນແຫຼະ. ໂອ້ ຕີແມ່ນຢູ່ເດ້ລະທຸກຄົນ. ນີ້ ມາເບິ່ງນີ້ ນີ້ ຖ່າຍຄລິບ. ທຸກຄົນ ມາເບິ່ງ. ເຮັດບໍ່ເປັນເຮົາ. ດຽວມາເບິ່ງເຂົາເຮັດເດີ ເບິ່ງເຂົານີ້ ເອົາເລີຍ ເລີຍ ເຈົ້າເລີຍ. ໂອເຄ ເອົາເລີຍ ເອົາເລີຍ ບໍ່ເປັນແລ້ວ ບໍ່ເປັນແລ້ວ ຖ່າຍໄກໆ ເອົາ. ເອີ ຖືກລະໜຶ່ງ ສອງ ໂອ້ ສາມ ບໍ່ຖືກ. ໂອ້ ຄັກຫຼາຍ ຄັກຫຼາຍ. ຄັກຫຼາຍທຸກຄົນ. ຜູ້ໃດໄດ້ເມື່ອກີ້ນີ້? ຈຸໄດ້ຊະນະເມື່ອກີ້ນີ້. ທຸກຄົນ ມ່ວນອີ່ຫຼີ ມ່ວນອີ່ຫຼີ. ເອົາເດີ ຖ້າເບິ່ງເດີ. ເຈົ້າເລີຍ ເຈົ້າເລີຍ ບໍ່ໄດ້ ເອົາໃໝ່ ເອົາໃໝ່. ໄປແລ້ວໜຶ່ງແລ້ວ ສອງ ສາມ ເອົາເລີຍ. ເຮີບ ບໍ່ຖືກ ຖືກແລ້ວໜຶ່ງ ຖືກແລ້ວໜຶ່ງ ສອງ ນີ້ ທີມນີ້ ເອົາແລ້ວ ເອົາແລ້ວ ເອົາແລ້ວ. ນີ້ ເຂົາຕີເຮັດຫຍັງ? ເຂົາຕີພະນັນກັນວະ? ຕີຫຼິ້ນນະ ຕີຫຼິ້ນນະ. ທຸກຄົນມາເບິ່ງຜູ້ສາວ ຜູ້ສາວກໍມາເບິ່ງບັດນີ້. ນີ້ ຜູ້ສາວນີ້ ຜູ້ສາວບໍ່ໃສ່ຊຸດມົ້ງແລ້ວມື້ນີ້. ນີ້ ນີ້ ອ້າວ ສາຍນ້ຳ ທີມນ້ຳແດງສາຍເມົາມາຢູ່ນີ້ ສາຍປາຕີ້ເດ້ນີ້ເດີ ນ້ຳແດງສາຍເມົາ. ເອົາແລ້ວ ໜຶ່ງຄົນ ຟ້າວອ່ະ. ໂອ້ ມັນຊິບໍ່ຊະນະນ້ຳແດງສາຍເມົາແລ້ວ ເຂົາປະ ນ້ຳແດງສາຍເມົາເຂົາປາຕີ້ເກັ່ງເດ້. ວ່າຍັງຍົງໄດ້ວິດີໂອນັ້ນແຫຼະ. ເຮັດໄປ ສີ່ ເຮັດ ໜຶ່ງຄົນໄປ ຖືກໜ້ອຍໜຶ່ງ ຮຶບ ບໍ່ຖືກ ມາ ບໍ່ຖືກ ບໍ່ຖືກ. ແລ້ວ ແລ້ວ ບໍ່ຊະນະນ້ຳແດງສາຍເມົາແລ້ວແບບນີ້ນະ. ເຮົາຢາກຖ່າຍມາທາງນີ້ ແຕ່ເຮົາບໍ່ກ້າຖ່າຍມາ ມີປືນຢູ່ນີ້ ຢ້ານມັນ ວ່າມັນຜິດກົດເຟສບຸກເຮົາ ຄັນເຫັນປືນ. ເຮົາກໍຢາກຖ່າຍຢູ່ປືນນະ ຄັນມັນບໍ່ຜິດ ແຕ່ມັນຜິດກົດເຮົານີ້ ແລ້ວເຮົາບໍ່ໄດ້ເງິນ ຄັນເຮົາຖ່າຍແລ້ວ. ເບິ່ງຜູ້ສາວນີ້ 3 ໂມງນີ້ລາວໄປເປີດຮ້ານເສີມສວຍຢູ່ນ້ຳຢາງພຸ້ນນີ້ ຂ້ອຍເຫັນ ລາວງາມອີ່ຫຼີ 3 ໂມງທຸກຄົນເອີຍ. ມາເບິ່ງເກັບຕົກນີ້ ແຕ່ວ່າມື້ນີ້ລາວເປັນສາວລາວກ່ອນ ລາວໃສ່ສິ້ນນະ. ໂອ້ ເອົາລະ ເອົາລະ ທຸກຄົນ ຢ່າຟ້າວເບິ່ງຫຼາຍ ຜູ້ສາວເບິ່ງນີ້ກ່ອນ. ນີ້ໂດນແລ້ວ ໜຶ່ງແລ້ວ ໂດນແລ້ວ ບໍ່ໂດນ ປັບ. ໂອ້ ທີມນີ້ບໍ່ເກັ່ງ ບໍ່ຊະນະທີມນ້ຳແດງສາຍເມົາແລ້ວແບບນີ້. ຢູ່ບ້ານຂ້ອຍນີ້ແຫຼະ ບ້ານໜອງປາດ ເມືອງວຽງທອງ ແຂວງບໍລິຄຳໄຊ. ຫຼັງຈາກທີ່ເຂົາເຈົ້າເລີກຈາກງານບຸນໃຫຍ່ຢູ່ເມືອງວຽງທອງ ແຂວງບໍລິຄຳໄຊ ເຂົາເຈົ້າກະມາຫຼິ້ນມ່ວນຊື່ນ ເພາະວ່າຊ່ວງນີ້ຍັງແມ່ນຊ່ວງພັກຜ່ອນຂອງເຂົາເຈົ້າເນາະ ເພາະວ່າເປັນງານບຸນປີໃໝ່ຂອງຊົນເຜົ່າມົ້ງຫັ້ນນະ ເຂົາເຈົ້າກະເປັນເດືອນທີ່ວ່າເຂົາເຈົ້າພັກຜ່ອນຫັ້ນແຫຼະ. ເຮັດວຽກເຮັດງານມາທັງປີແລ້ວ ກໍມາພັກຜ່ອນເດືອນນີ້ ເອົາແຮງສູ້ງານໃໝ່ປີໃໝ່. ມາສຳພາດຜູ້ສາວບໍ່? ສຳພາດໄດ້ບໍ່? ເນາະ ໄດ້ຢູ່ ໄດ້ຢູ່. ຊື່ຫຍັງເຈົ້າ? ລາ ຊື່ລາ. ຢູ່ບ້ານນີ້ບໍ່? ຢູ່ບ້ານໜອງປາດ. ແຕ່ວ່າເຄີຍ ຄືວ່າເຫັນຢູ່ນ້ຳຢາງຕອນນັ້ນ ໄປເປີດຮ້ານບໍ່? ຄືວ່າໄປຮຽນເສີມສວຍຢູ່. ອໍ ໄປຮຽນເສີມສວຍ. ອໍ ເພິ່ນໄປຮຽນເສີມສວຍທຸກຄົນ. ເພິ່ນກຳລັງໄປຮຽນມາໄດ້ ກໍຊິມາພັດທະນາບ້ານນັ້ນແຫຼະ ມາເຮັດວຽກເຮັດງານຢູ່ບ້ານເນາະ. ອັນນີ້ໄດ້ຊື່ຫຍັງອັນນີ້? ຊື່ເຢ. ຢູ່ບ້ານນີ້ຄືກັນ. ອໍ ໃນສາວບ້ານໜອງປາດມີແຕ່ຄົນງາມໆເດີ. ແລະຢູ່ພຸ້ນກໍມີອີກ ສາວເຢກັບສາວຫຼ້າເນາະ. ອໍ ສາວເຢກັບສາວຫຼ້າ. ນີ້ແຫຼະ ສາວມົ້ງບ້ານຂ້ອຍເອງທຸກຄົນ. ຂ້ອຍກໍມັກຢູ່ ແຕ່ເຂົາບໍ່ມັກຂ້ອຍ ແລ້ວຂ້ອຍກໍຢ່າ. ໂອເຄ ຂອບໃຈຫຼາຍໆ ເລີຍ. ສາວມົ້ງທຸກຄົນເອີຍ ຂ້ອຍຍອມຮັບເລີຍເດ້ ຂ້ອຍບໍ່ແມ່ນຕັ້ງເວົ້າ ຂ້ອຍໄປຫຼິ້ນໃສ ຂ້ອຍເຫັນສາວມົ້ງ ຂ້ອຍມັກໆ ແຕ່ເສຍດາຍແນວດຽວ ຂ້ອຍມີເມຍແລ້ວ. ຂ້ອຍມັກນຳສາວມົ້ງ ມັນໜ້າຕາຄ້າຍໆເກົາຫຼີນະທຸກຄົນ ໜ້າຕາ ຄັນເວົ້າໄປຢ່າງໜຶ່ງກໍຄືເກົາຫຼີເມືອງລາວນະ ສາວມົ້ງນະ ຄວາມງາມນະ. ລົງໄປນ້ຳຢາງຈົນບໍ່ຢາກອອກຈາກງານບຸນເລີຍ ຂ້ອຍນະ ມີແຕ່ຜູ້ງາມ. ທຸກຄົນ ດຽວຫຼັງຈາກເບິ່ງຢູ່ນີ້ແລ້ວກໍຊິໄປເບິ່ງເຂົາເຈົ້າປໍລຸ ແມ່ນຫຍັງ ເຂົາເອີ້ນວ່າປໍຫຍັງ ປໍລຸປໍ ຫຼິ້ນໝາກຄອນນະ. ປໍປໍ ປໍປໍ ເອີຍ ປໍປໍ ໄປເບິ່ງ. ຮະ ມາກິນເຂົ້າເບິດແລ້ວ. ໂອ້ຍ ໂອເຄ ເຂົາໄປກິນເຂົ້າໄປແລ້ວທຸກຄົນ. ດຽວຕອນແລງຊິໃສ່ຊຸດມົ້ງມາປໍປໍນຳເຂົາກ່ອນ. ກໍມີແຕ່ສ່ຳນີ້ແຫຼະເດ້ທຸກຄົນ ເພາະວ່າກໍໂຕເກົ່າເນາະ. ດຽວເອົາເປັນວ່າ ສຳລັບ EP ນີ້ກໍຂໍຈົບສ່ຳນີ້ທຸກຄົນເອີຍ. ໄວ້ເປັນ EP ໜ້າເນາະ EP ໜ້າຕອນແລງ ອາດຈະເປັນຕອນແລງ ດຽວຊິມາຖ່າຍຫຼິ້ນໝາກຄອນນຳສາວມົ້ງເດີທຸກຄົນເດີ. ໂອເຄ ເອົາເວລາຄລິບນີ້ກໍຂໍຂອບໃຈເດີ ສຳລັບທຸກຄົນທີ່ເຂົ້າເບິ່ງກັນແລ້ວກັນເນາະ.